ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເນາະພີ່ນ້ອງ ທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງ. ຄລິບນີ້ກໍຈະມາເວົ້າກ່ຽວກັບໄຟໄໝ້ຢູ່ທີ່ລາດພ້າວຊອຍ 1 ເນາະພີ່ນ້ອງ. ປາດໂທ້ເນາະພີ່ນ້ອງ ເຫັນວ່າມີຄົນລາວຕັ້ງ 10 ຄົນເນາະພີ່ນ້ອງ ຫຼືວ່າແຮງງານລາວເນາະ. ໜຶ່ງໃນນັ້ນກໍຄືເຂົາ ນັກຂ່າວໄປສຳພາດອ້າຍລາວເນາະພີ່ນ້ອງເນາະ ກໍຄືລາວພະຍາຍາມທີ່ຈະຕາມຫານ້ອງລາວເນາະພີ່ນ້ອງ ທີ່ຕາມຫານ້ອງ ເນື່ອງຈາກວ່ານ້ອງກໍເຮັດງານຢູ່ໃນຫັ້ນເນາະພີ່ນ້ອງ. ແລ້ວບັດນີ້ເກີດເຫດໄຟໄໝ້ ລາວກໍພະຍາຍາມທີ່ຈະນຳຫານ້ອງລາວເນາະພີ່ນ້ອງ. ປາດໂທ້ ເບິ່ງລາວສຳພາດແລ້ວກໍຄືເສົ້າເນາະພີ່ນ້ອງເນາະ ເສົ້ານຳ. ປາດໂທ້ ແລ້ວກໍມີຜູ້ເສຍຊີວິດ ຕັ້ງວ່າ 28 ຄົນເນາະພີ່ນ້ອງ ຫຼືວ່າ 28 ຄົນເນາະພີ່ນ້ອງ. ຫຼາຍໆຄົນກໍໜ້າຈະເຫັນແລ້ວເນາະ ເນື່ອງຈາກວ່າເປັນຂ່າວດັງໃນປະເທດໄທເນາະພີ່ນ້ອງ. ໂອ້ ກ່ອນອື່ນກໍຂໍສະແດງຄວາມເສຍໃຈໄປຍັງຄອບຄົວຜູ້ທີ່ເສຍຊີວິດເນາະພີ່ນ້ອງ. ມີທັງແບບວ່າຂ້າລາຊະການທາງປະເທດໄທເພິ່ນເນາະພີ່ນ້ອງ ເຮົາກໍເຫັນຂ່າວຢູ່ເນາະ. ບາງຄົນກໍຫາກະແຕ່ງງານແລ້ວແລ້ວເນາະພີ່ນ້ອງ ປາກົດວ່າໄປເສຍຊີວິດພ້ອມກັນເລີຍເນາະ. ໂອ້ ເຮົາເບິ່ງແລ້ວກໍເປັນຕາຫົດຫູ່ໃຈເນາະພີ່ນ້ອງເນາະ. ກໍຄືແບບວ່າບາງຄົນກໍໄຟລວກໄຟຄອກຫັ້ນນະພີ່ນ້ອງ. ປາດໂທ້ ຜົມເພັມຫຍັງເນາະ ໜ້າຕາຜິວໜັງອີ່ຫຍັງ ໂອ້ ເນາະພີ່ນ້ອງເນາະ. ເຫັນແລ້ວກໍເວົ້າແລ້ວກໍຂົນລຸກເນາະພີ່ນ້ອງ. ເຮົາເບິ່ງແບບວ່າເບິ່ງເມື່ອເຊົ້ານີ້ເນາະພີ່ນ້ອງເນາະ ເບິ່ງເມື່ອເຊົ້ານີ້ ເຫັນຂ່າວເມື່ອເຊົ້ານີ້ເນາະ ກໍຄືແບບວ່າ ແລ້ວນຶກເຖິງຕອນທີ່ແບບວ່າໄຟໄໝ້ຫັ້ນນະພີ່ນ້ອງ. ປາດ ຄົນເຮົາເນາະ ໂດນໄຟລວກຮ້ອນເນາະພີ່ນ້ອງ ບໍ່ຢາກຈະຄິດສະພາບເລີຍເນາະພີ່ນ້ອງ. ປາດໂທ້ ແລ້ວຄົນບັກຫຼາຍໆເນາະພີ່ນ້ອງເນາະ ເສຍຊີວິດອີກ ບາດເຈັບອີກປະມານ ເຈັບສາຫັດປະມານ 70 ກວ່າຄົນບໍ 71 ຄົນບໍ ຖ້າຈຳບໍ່ຜິດເນາະພີ່ນ້ອງເນາະ. ປາດ ກໍຄືໄຟໄໝ້ປະມານທ່ຽງຄືນເນາະພີ່ນ້ອງ ທ່ຽງຄືນຂອງວັນທີ 12 ເນາະພີ່ນ້ອງເນາະ. ທ່ຽງຄືນໜ້າຈະເຂົ້າທີ 13 ແລ້ວເນາະພີ່ນ້ອງເນາະ 13 ກໍຄືມື້ນີ້ແຫຼະ ມື້ອາທິດນີ້ ມື້ອັດຄລິບນີ້ແຫຼະເນາະ. ປາດໂທ້ ຂ້ອຍກໍເຫັນແຕ່ເຊົ້າ ເຫັນແຕ່ເຊົ້າພຸ້ນແຫຼະພີ່ນ້ອງ ແຕ່ວ່າຍັງບໍ່ວ່າງເນາະພີ່ນ້ອງ ເນື່ອງຈາກວ່າຂ້ອຍກໍເຮັດງານເນາະພີ່ນ້ອງ ເຮັດງານກໍເບິ່ງຢູ່ ໂອ້ຍເນາະ ເປັນຈັ່ງໃດເນາະ. ກໍຄືຄົນລາວກໍປະມານ 10 ຄົນເນາະພີ່ນ້ອງ 10 ຄົນ ແລະເສຍຊີວິດແລ້ວ ຜູ້ຍິງນີ້ໜ້າຈະສອງ ຜູ້ຊາຍໜ້າຈະໜຶ່ງເນາະພີ່ນ້ອງເນາະ. ຕອນນີ້ກໍຕາມຫາຍາດຕິພີ່ນ້ອງຢູ່ ບໍ່ຮູ້ວ່າເຫັນຫຼືຍັງເນາະ. ຕອນນີ້ກໍເປັນຕາສົງສານເຂົາເຈົ້າເນາະພີ່ນ້ອງເນາະ. ຂ້ອຍກໍມີໝູ່ໃນໂຊຊຽວນີ້ແຫຼະ ເຂົາເຈົ້າກໍຍັງອອກມາເວົ້າເນາະພີ່ນ້ອງເນາະ. ຂ້ອຍກໍຟັງເຂົາເຈົ້າເວົ້າຢູ່ວ່າ ເກືອບໄປແລ້ວວ່າ ບາງຄົນກໍບໍ່ໄດ້ໄປເນາະພີ່ນ້ອງເນາະ ບາງຄົນກໍໄປມື້ແລກ ແຕ່ວ່າໂດນເລີຍ ແຕ່ບາງຄົນກໍບອກວ່າໂຊກດີທີ່ບໍ່ໄດ້ໄປ ຫຍັງປະມານນີ້ເນາະພີ່ນ້ອງເນາະ. ກໍຄືອັນນີ້ເທົ່າທີ່ໄດ້ຍິນເນາະພີ່ນ້ອງ ເຮົາກໍບໍ່ຮູ້ ບໍ່ເຄີຍໄປເນາະພີ່ນ້ອງເນາະ ຜັບບາເນາະ ບໍ່ເຄີຍໄປເນາະ ແຕ່ວ່າບາງຄົນເຂົາເຈົ້າກໍໄປເນາະ ໄປເພື່ອຜ່ອນຄາຍອີ່ຫຍັງຕ່າງໆເນາະພີ່ນ້ອງ. ຕອນນີ້ກໍກຳລັງເປັນຂ່າວດັງຢູ່ທີ່ປະເທດໄທເນາະ. ໂອ້ ຂໍສະແດງຄວາມເສຍໃຈໄປຍັງຄົນລາວ ແລະກໍຄົນໄທເນາະພີ່ນ້ອງເນາະ ມີທັງຄົນລາວ ແລະຄົນໄທເນາະ ໃນນັ້ນກໍມີແຮງງານລາວນຳເດ້ ເຫັນວ່າ 10 ຄົນນັ້ນແຫຼະເນາະພີ່ນ້ອງເນາະ. ບໍ່ຮູ້ວ່າໃນ 10 ຄົນນັ້ນແມ່ນນັກທ່ອງທ່ຽວ ຫຼືວ່າເປັນພະນັກງານກໍບໍ່ຮູ້ເນາະພີ່ນ້ອງ. ພະນັກງານແລ້ວມີໃບອະນຸຍາດບໍ່ເນາະພີ່ນ້ອງ ແຕ່ຖ້າບໍ່ມີໃບອະນຸຍາດແລ້ວມາເສຍຊີວິດແບບນີ້ ພີ່ນ້ອງຄົນໄທຄິດວ່າຈັ່ງໃດເນາະພີ່ນ້ອງ ເພິ່ນຊິຢຽວຢາບໍ່ ຫຼືວ່າຈັ່ງໃດ ຫຼືວ່າຊິໄດ້ຮັບເງິນຄ່າຊົດໃຊ້ ຫຼືວ່າຢຽວຢາຫຍັງບໍ່ເນາະພີ່ນ້ອງ. ອັນນີ້ກໍຢາກຮູ້ເນາະພີ່ນ້ອງ ວ່າຖ້າສົມມຸດວ່າເຂົາເຈົ້າມາເຮັດງານ ແຕ່ວ່າບໍ່ມີໃບອະນຸຍາດເຮັດງານຫັ້ນນະພີ່ນ້ອງ ອັນນີ້ກໍຄືຢາກຈະຮູ້ເນາະພີ່ນ້ອງວ່າ ສາມາດຮັບຢຽວຢາໄດ້ບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ກໍຄືເນື່ອງຈາກວ່າ ຖ້າອັນນີ້ສົມມຸດເນາະພີ່ນ້ອງ ຖ້າສົມມຸດແບບວ່າເຂົາເຈົ້າບໍ່ມີໃບອະນຸຍາດຫັ້ນນະ ອັນນີ້ກໍເວົ້າຕົງໆເນາະພີ່ນ້ອງເນາະ ສ່ວນຫຼາຍແລ້ວຄົນລາວເນາະ ຈະມັກຖືພາສະປອດມາເຮັດງານໃນປະເທດໄທເນາະ. ອັນນີ້ກໍຄື ກໍບໍ່ແນ່ໃຈຄືກັນວ່າເພິ່ນຈະຢຽວຢາໃຫ້ບໍ່ເນາະພີ່ນ້ອງ ກໍເບິ່ງນຳກັນເນາະພີ່ນ້ອງ. ຖ້າເປັນນັກທ່ອງທ່ຽວກໍບໍ່ຮູ້ຄືກັນເນາະ ອັນນີ້ກໍຂ້ອຍກໍບໍ່ຮູ້ກ່ຽວກັບກົດໝາຍທາງປະເທດໄທເພິ່ນວ່າເພິ່ນຈະຢຽວຢາ ຫຼືວ່າທາງຮ້ານເພິ່ນຈະຮັບຜິດຊອບບໍ່ ຫຼືວ່າຈັ່ງໃດ ກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ວ່າມັນຊິເປັນຈັ່ງໃດຕໍ່ໄປເນາະ. ເນື່ອງຈາກວ່າມີຜູ້ເສຍຊີວິດກໍຫຼາຍ ມີຜູ້ບາດເຈັບກໍຫຼາຍເນາະພີ່ນ້ອງເນາະ ແລ້ວທາງຮ້ານເຂົາເຈົ້າຊິຮັບໄຫວບໍ່ເນາະພີ່ນ້ອງ ຫຼືວ່າທາງລັດຖະບານເພິ່ນມາຊ່ວຍເຫຼືອບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ອັນນີ້ກໍຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະພີ່ນ້ອງ. ກໍຄືເຫັນແລ້ວຫົດຫູ່ໃຈແຮງເນາະພີ່ນ້ອງເນາະ. ແບບວ່າ ໂອ້ ເຫັນໃນພາບໃນບາງ ມີຫຼາຍສື່ໂຊຊຽວເຂົາເຈົ້າລົງເນາະພີ່ນ້ອງ ຊ່ອງນ້ອຍຊ່ອງໃຫຍ່ເຂົາເຈົ້າເອົາລົງຫຼາຍແຮງ ເລື່ອນໄປທາງໃດກໍເຫັນເນາະ ກໍຄືແບບວ່າຄົນໂດນໄຟຄອກເນາະພີ່ນ້ອງ ໂດນໄຟຄອກໄຟລວກຫັ້ນນະ ຕາມກະຕົນຕາມກະໂຕ ບາງຄົນກໍໜ້າຈະແມ່ນພະນັກງານ ເພາະວ່າເຫັນໃສ່ເສື້ອອັນນັ້ນຢູ່ເນາະພີ່ນ້ອງ ໃສ່ເສື້ອເກາະອົກຢູ່ເນາະ ໃສ່ເສື້ອທີ່ເຂົາເຈົ້າເຮັດອາຫານແລ້ວເຂົາເຈົ້າໃສ່ຫັ້ນນະພີ່ນ້ອງ. ປາດໂທ້ເນາະ ກໍຄືແບບວ່າບາງຄົນເຂົາກໍເຫັນໄຟນີ້ເນາະ ໄໝ້ແບບວ່າໃນຫົວນະ ໄໝ້ຜົມມັນເນາະພີ່ນ້ອງ. ໂອ້ ແລ້ວກໍບາດເຈັບອີກສາຫັດກໍປະມານ 71 ຄົນເນາະພີ່ນ້ອງ. ກໍຖ້າເບິ່ງອາການເອງວ່າຈະມີ ຊິເປັນຈັ່ງໃດເນາະພີ່ນ້ອງເນາະ. ໂອ້ ບໍ່ຮູ້ແນວຊິເວົ້າເລີຍພີ່ນ້ອງ ເຫັນແລ້ວກໍຫົດຫູ່ໃຈແຮງເນາະພີ່ນ້ອງເນາະ. ກໍຄືມີຄົນລາວທີ່ແບບວ່າເຂົາເຈົ້າພະຍາຍາມທີ່ຈະຊ່ວຍນ້ອງລາວຫັ້ນແຫຼະເນາະ ກໍຄືລາວເອີ້ນຫານ້ອງ ແລ້ວລາວກໍພະຍາຍາມທີ່ຈະເຂົ້າໄປຂ້າງໃນ ແຕ່ວ່າທາງດັບເພີງມັນອັນນັ້ນກ່ອນເນາະ ໝົດກ່ອນລາວວ່າ ລາວກໍເລີຍບໍ່ໄດ້ເຂົ້າໄປຊ່ວຍນ້ອງລາວເນາະ. ລາວກໍບອກວ່າໄດ້ຍິນສຽງຄົນຮ້ອງເນາະພີ່ນ້ອງເນາະ ໄດ້ຍິນສຽງຄົນຮ້ອງ ແບບວ່າໄຟມັນຮ້ອນນັ້ນແຫຼະເນາະພີ່ນ້ອງເນາະ ຮ້ອງໃຫ້ຊ່ວຍດ້ວຍ ໃຫ້ຊ່ວຍເຫຼືອຫັ້ນແຫຼະ ແຕ່ວ່າກໍໄຟກໍຊິເຂົ້າບໍ່ໄດ້ເນາະພີ່ນ້ອງ ເນື່ອງຈາກວ່າມັນມີໄຟລຸກແລ້ວ ຍິ່ງຕອນມັນລຸກໃໝ່ໆເນາະ ໂອ້ ໂຕເຫັນແບບວ່າຂ້ອຍເຫັນໃນຄລິບຫັ້ນນະ ໃນຄລິບພີ່ແຈັກແພນຊັນບໍ່ເນາະ ທີ່ແບບວ່າລາວໄປອອກໂຫນກະແສນະພີ່ນ້ອງ ກໍປາດໂທ້ ແບບວ່າໄຟມັນພຸ່ງແຮງຂະໜາດເລີຍເນາະພີ່ນ້ອງ ປຸ້ງອອກຈາກອັນນັ້ນເນາະ ມາ ປາດໂທ້ ເຫັນແລ້ວກໍຫົດຫູ່ໃຈແທນເນາະພີ່ນ້ອງເນາະ. ຕ້ອງລະມັດລະວັງເນາະພີ່ນ້ອງເນາະ ຜູ້ໃດທີ່ຢາກໄປທ່ຽວໃສມາໃສກໍໃຫ້ມີສະຕິເນາະພີ່ນ້ອງ ຖ້າເຫັນອີ່ຫຍັງມີຄວັນມີອີ່ຫຍັງເນາະ ໃຫ້ຫຼີກລ່ຽງເນາະ ໃຫ້ຫຼີກໜີເລີຍ ເນື່ອງຈາກວ່າປີນີ້ກໍເຫັນວ່າໝໍຫຍັງກໍເຕືອນເລື່ອງໄຟເລື່ອງອີ່ຫຍັງເນາະພີ່ນ້ອງ ເຮົາກໍຕ້ອງລະວັງເນາະ ເຖິງເຮົາຈະບໍ່ເຊື່ອເລື່ອງອີ່ຫຍັງກໍຕາມ ແຕ່ເຮົາຕ້ອງລະວັງເນາະພີ່ນ້ອງ ກ່ຽວກັບຟົງກັບໄຟເນາະ. ປະມານນີ້ເນາະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ບໍ່ຮູ້ຊິເວົ້າຈັ່ງໃດຕໍ່ເນາະພີ່ນ້ອງ ແຕ່ກໍຢາກຈະມາເຕືອນຄົນລາວເຮົາເນາະ ທີ່ໄປຫຼິ້ນໄປທ່ຽວເນາະ ຫຼືວ່າເຮັດວຽກເຮັດງານເນາະ ໃຫ້ລະມັດລະວັງຕົວເອງ ໃຫ້ເບິ່ງແຍງຕົວເອງເນາະພີ່ນ້ອງ ດູແລຕົວເອງ ຕາມບ່ອນໃດມັນສ່ຽງ ບ່ອນໃດມັນອັນນັ້ນ ກໍຄວນຈະລະວັງໃຫ້ມັນຫຼາຍໆເນາະພີ່ນ້ອງເນາະ. ອັນນີ້ກໍຝາກເຖິງໝູ່ຄູ່ ຫຼືວ່າອ້າຍນ້ອງໃນປະເທດໄທໃນ ທີ່ມາເຮັດວຽກເນາະພີ່ນ້ອງ ໃຫ້ລະມັດລະວັງເນາະ ປະມານນີ້ເນາະ. ກາບຂອບຄຸນຂອບໃຈທຸກໆຄົນເນາະພີ່ນ້ອງເດີ ຖ້າຜິດພາດປະການໃດຂໍໂທດຂໍອະໄພເນາະພີ່ນ້ອງ ບາຍບາຍ ສະບາຍດີ ສະຫວັດດີພີ່ນ້ອງ.